ໃນວັນທີ 17 ມິຖຸນາ 2026 ຢູ່ທີ່ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ໄດ້ຂຶ້ນນຳສະເໜີຫົວຂໍ້ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໃຫ້ປາກົດຜົນເປັນຈິງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນໃຫ້ປາກົດຜົນເປັນຈິງ ຕໍ່ບ້ານຝຶກອົບຮົມຫຼັກສູດສະເພາະສ້າງພະນັກງານກໍ່ສ້າງຮາກຖານການເມືອງປະຈຳປີ 2026. ໂອກາດນີ້ ທ່ານໄດ້ຍົກໃຫ້ເຫັນຄວາມສຳຄັນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ເຊິ່ງແມ່ນເຫດການການເມືອງສຳຄັນ ບັນທຶກໄວ້ໃນປະຫວັດສາດຂອງພັກຂອງຊາດ, ທົບທວນຄືນຜົນການຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11, ກຳນົດທິດທາງນະໂຍບາຍ, ແຜນປະຕິບັດງານ 5 ປີຕໍ່ໜ້າ, ຍຸດທະສາດ 10 ປີ, ວິໄສທັດຮອດປີ 2055 ເພື່ອຍູ້ແຮງພາລະກິດປ່ຽນແປງໃໝ່ເຂົ້າສູ່ລວງເລິກ. ກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຢືນຢັນໄດ້ຢ່າງໜັກແໜ້ນວ່າ ແມ່ນກອງປະຊຸມທີ່ມີຄວາມສາມັກຄີເປັນເອກະພາບສູງພາຍໃນພັກ, ການສືບຕໍ່ພາລະກິດປ່ຽນແປງໃໝ່ເຂົ້າສູ່ລວງເລິກ ແລະ ສ້າງການຫັນປ່ຽນແຂງແຮງເລິກເຊິ່ງຮອບດ້ານ, ການເສີມຂະຫຍາຍມານະຈິດປະຕິວັດຂອງທົ່ວພັກ ເຕັມປ່ຽມດ້ວຍຄວາມຮັບຜິດຊອບການເມືອງສູງຂອງພັກ ໃນການຕົກລົງບັນຫາສຳຄັນພື້ນຖານຂອງຊາດ. ນອກຈາກນີ້ຍັງໄດ້ນຳສະເໜີໃຫ້ຮູ້ເຖິງຄວາມສຳຄັນໂຄງການການເມືອງຂອງພັກສະບັບທີ 3 ເຊິ່ງໂຄງການດັ່ງກ່າວໄດ້ຊີ້ທາງເດີນໃຫ້ພັກ ແລະ ປວງຊົນລາວ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ເຊິ່ງເປັນລະບອບການເມືອງທີ່ໄດ້ມາຈາກປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ໃຫ້ໜັກແໜ້ນເຂັ້ມແຂງຍິ່ງໆຂຶ້ນ. ເປັນການຢັ້ງຢືນຕື່ມອີກກ່ຽວກັບຄວາມເດັດດ່ຽວຕໍ່ອຸດົມການອັນສູງສົ່ງຂອງພັກ ແລະ ເປັນຂີດໝາຍສຳຄັນທີ່ພັກ ກໍຄືການນຳພາຂອງພັກ ໄດ້ມີຄວາມມຸ່ງໝັ້ນ ແລະ ສ້າງພື້ນຖານປະໄວ້ໃຫ້ຮຸ່ນສືບທອດ, ສືບຕໍ່ດຳເນີນພາລະກິດປ່ຽນແປງໃໝ່ສູ່ຈຸດໝາຍຢ່າງໜັກແໜ້ນ.